ບໍ່? ຫົກ ຕົວນີ້ຄືຕັ້ງບໍ່ໄດ້ລະ ແປດ 10 ຖົງ 11 ຖົງ 11 ຖົງ 11 ຖົງໄດ້ແສນໜຶ່ງ ຫຼຸດຖົງໜຶ່ງ ຫຼຸດຖົງ. ເອົາ ບັກຫຼ້າໃບຕົວນີ້ ເອົາ ນີ້ເຮັດແນວໃດ? ຫຼັງຈາກຫາມາໄດ້ຮອດເຮືອນແລ້ວກໍປອກເລີຍທ່ານຜູ້ຊົມເອີຍ ປອກ. ໃຫ້ປາຕີເພິ່ນກະ ສາວຜູ້ໄທເພິ່ນກະເຮັດ ປອກກະເອົາອອກຕົວນີ້ ດຳໆ ເທື່ອນີ້ເອົາອອກໝົດ ມັນຂາວໆ ບັດນີ້ ເຮັດມັນກະ ແລ້ວກະແພັກໃສ່ຖົງ ລູກກໍມາປອກຊ່ອຍມື້ນີ້ ມາຮອດເຮືອນແລ້ວຊ່ອຍກັນແຫຼະ ຄົນລະໄມ້ຄົນລະມື ລະດູກສອງດູກລົງໄປ ເອີຍ ໂອ້ຍ ໂອ້ຍ ເກັ່ງອີ່ຫຼີ ອໍ ໂຍນເຊີ ໂຍນເຊີ ວິ ປຶ້ງ ເຕະອີກແລ້ວນະ ຂ້ອຍກໍເປະອີກແລ້ວ ຂ້ອຍຍັງຊິອາບນ້ຳ ເຮັດແລ້ວຂ້ອຍກໍອາບນ້ຳ ແບບນີ້ຊິຊື້ຂະໜົມມາໃຫ້ກິນຢູ່ດອກ ແບບນີ້ຊື້ ແມ່ນບໍ່ລະ? ຊື້ຂະໜົມອັນຕົວຖົ່ວດຳໆ ແຊບບໍ່ລູກ? ແຊບ ເຮົາມັກ ມັກບໍ່ ອ້າຍນະ? ເຮົາບໍ່ມັກ ລາບໍ່ມັກ ລາມັກໂຕເລີ ອ້າຍມັກສີແດງ ອ້າຍມັກສີຊັບກີ້ ເຄີຍເຫັນມັນນີ້ກໍ ມັນເວົ້າແກ່ແລ້ວນີ້ຈັກ ມັນເວົ້າແກ່ນະ ຄືແບບສະເດນ ຈັກແຫຼະ ມັນຢູ່ຫົວບໍ່ໄດ້ ໂຍນຢູ່ປະຢູ່ຫັ້ນກໍໄດ້ ບໍ່ຕ້ອງໂຍນມາພີ້ກໍໄດ້ລູກ ຖ້າມັນເຫັນ ນີ້ປານີ້ ແກ່ໜ້ອຍໜຶ່ງ ນະ ເອົາໄມ້ໂຍນ ໄມ້ ເອົາໄມ້ເສື້ອບ້າປະຈ້ອຍເລີຍ ໄມ້ອັນຢູ່ເທິງຝາເດ້ ຈະແກ່ນ ຕົວໃຫຍ່ເອົາເທິງ ແບບນີ້ເຮົາອອກໝົດ ເຮັດມັນກິນ ມີແຕ່ງອກໜໍ່ງາມໆນະ ໜໍ່ງາມເດ້ບໍ່ ມັນກໍທຳມະດາໜ້ອຍ ທາງໜ້າທາງນີ້ ທາງໜ້າທາງນີ້ ງາມແຫຼະ ມື້ນີ້ເດ້ ທາງໜ້າ ຕ່າງກັບມື້ນັ້ນເຮົາຫາດອກ ຈະເບິ່ງໜໍ່ໄມ້ນະມື້ນີ້ ໂດຍແມ່ໄດ້ມີແຕ່ໜໍ່ນີ້ ໜໍ່ຂາວດີ ໄປຍັງເວົ້າເຍາະໆຢູ່ ຈັກຊິວ່າແນວໃດ ຊ່ຳນີ້ຍັງເວົ້າເຍາະໆຢູ່ ໂອ້ ໜໍ່ໄມ້ຊຸເຈົ້ານີ້ນ້ອຍອີ່ຫຼີ ອ້າວ ອ້າຍນອນຢູ່ນຳ ເພຍມັນ ພາສາຫວຽດວ່ານ້ອຍນະ ເຍາະ ເຍາະ ເຍາະແລ້ວຫວຽດຕິເດ້ ໜໍ່ໄມ້ຂ້ອຍນັ້ນບັກ ໜໍ່ໄມ້ຂ້ອຍນັ້ນບັກນີ້ ມາ ມາ ແມ່ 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 ມາ ມາ ແມ່ປຽກເດ້ ຕຶ້ມ ເບິ່ງແມ່ເຮັດໃຫ້ອີກເດີ ເອົາຕົວນ້ອຍ ເອົາຕົວນ້ອຍ ແມ່ ແມ່ເຮັດນີ້ ໜໍ່ງາມຕົວນີ້ ດຽວເປາະລູກສາຍເລີຍ 11 12 ໂມງແລ້ວ ບອກໄວໆ ບອກໄວໆ ນີ້ ນີ້ ຕົວນີ້ເດ້ ນີ້ເດ້ ນີ້ເປັນປານີ້ກໍໄດ້ ເຮັດນຳກໍເຮັດ ບໍ່ໄດ້ຊ່ອຍກັນ ບໍ່ໄດ້ຊ່ອຍໄດ້ນະ ແມ່ເຮັດເຮືອນແລ້ວກໍໄດ້ ໄດ້ແລ້ວກໍ ຍຸງບໍ່ລູກ ເຮືອນຢູ່ປ່າກໍແນວນີ້ແຫຼະລູກເອີຍ ອັນນີ້ແຫຼະໜໍ່ໄມ້ ແຕ່ລະມື້ມາກໍໄດ້ເອົາມາປອກ ປອກມາໄວ້ມາຊອມມາ ຄັນໜໍ່ໄລ່ແຫຼະ ສ່ວນຫຼາຍເອົາມາແລ້ວຕົ້ມໄປຂາຍຕະຫຼາດເຊົ້າ ຕົວນີ້ແຫຼະເປັນຂາຍດິບເລີຍຕົວນີ້ ມາຂາຍຢູ່ຫວຽດກັນ ເຂົາໄປຂາຍຢູ່ໃນຫວຽດ ຄືວ່າມື້ວານນີ້ແມ່ເອີ້ນເຫັນວ່າເຂົາຂາຍ ໜໍ່ຈັກໜໍ່ແບບນີ້ແຫຼະແມ່ເອີ້ນ ເຂົາເອົາໄປຂາຍຢູ່ຫວຽດ ເຕັມກະເຕາະນີ້ເລີຍ ເຕັມກະເຕາະນີ້ ມາເບິ່ງວ່າມື້ນີ້ຊິໄດ້ຈັກຖົງມື້ນີ້ ໄດ້ 10 ຖົງໄປແນ່ນອນ ໄດ້ປະມານ 10 ຖົງ ແລ້ວໄປນະ ຫັກຄ່ານ້ຳໝອກນ້ຳມັນໃສ່ໄປ ວ່າຊິລານ ຕັດ ມາ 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 ໄດ້ເພິ່ນລະລົງ ກໍຄືອ້ອມກະດະກະດໍ້ແທ້ ມາເຊີກະຊ້າມແມ່ ຍ່າງນີ້ກໍໄດ້ ນີ້ແປ້ງນີ້ ເອົາ ພໍ ເກັ່ງເຮີ້ຍ ມາຄືນ ພໍແລ້ວ ຈຸ່ມກະດໍ້ ເພິ່ນກະເຍາະຊອຍ ພໍແລ້ວ ນີ້ມາ ມາ ໄປໃບ້ນີ້ ໄປໃບ້ມັນແລ້ວ ໄວ້ ມາເລັວ ມາເລັວ ໄວ້ໄດ້ສວາຍໄດ້ນີ້ນະ ຈັກໂມງມາເດນີ້ນະ ບັນເອືອດບໍ່ ມັນຄືບັນເອືອດມາກິນບໍ່? ບໍ່ໄດ້ກິນບັນເອືອດ. ຄວາມວ່າຄືມັນຂາຍໜໍ່ໄມ້ໄດ້ກໍ ກ່ອນຜູ້ນີ້ແຫຼະ ບັນນີ້ແຫຼະໄປ ມັນກໍສັ່ງເອົາ ສັ່ງເອົາ ໄປນັ່ງເພື່ອຊິໄດ້ຂາຍ 2 ຊົ່ວໂມງຍັງບໍ່ໄດ້ຂາຍ. ໂອ້ຍ ມີມຸມມາເຮັດໜໍ່ໄມ້ສົ້ມແລ້ວເນາະວ່າ. ຫັ້ນເດ ຜູ້ລູກ ຜູ້ໃດປອກອັນນີ້ນະ? ເອົາໃຫ້ລູກ ໃຫ້ລູກ ໂຕນີ້ມຶງອ້າຍ ເອົາໃຫ້ມຶງອ້າຍ. ນີ້ເດ້ ໂຕໃຫຍ່ເຈົ້າ. ໂອ້ ພໍ່ນ້ອງແພັດເວົ້າແຫຼະອັນນີ້ນະ. ໂຕນີ້ບໍ່? ເຂົາຫ້າມແມ່ເນາະ ໄປຂາຍຂອງ ຂາຍເຄື່ອງ ຂາຍ ຫ້າມເວົ້າລ່ວງໜ້າ ເອົາໄປສັ່ງໄວ້ລ່ວງໜ້າ. ແມ່ເອີຍ ຖືເງິນໄປ 10,000 ກີບ ໂອ້ເນາະ ສັ່ງກໍສັ່ງໄດ້ວ່າ. ດຽວເຂົາຂາຍ ຕ້ອງຂໍ ນັ້ນແຫຼະ. ເອົາໂລດນະ ເອົາໂລດ ເຕັມແລ້ວນະ ບໍ່ໄດ້ວ່າໂລ ມັນເຕັມຖົງໂລດ. ເຕັມຖົງບໍ່? ບໍ່ໄດ້ວ່າໂລ ເຮົາເຕັມຖົງແລ້ວມັນເວົ້າຫຼາຍໂລດວຽກ. ເຕັມຍັງບໍ່ເຕັມຢູ່ນະ. ສັບໜໍ່ນ້ອຍໜໍ່ໃຫຍ່ຕິ. ແພັກໃຫ້ເພິ່ນແພັກເອງດອກ ເຮົາແພັກບໍ່ເປັນ. ມັດຫິ່ງໆເຮົາເດີ ມັດກ່ອນ. ໂລ 4 ບໍ່ໄດ້ ໂລ 4 ກໍຢ່າ ໄປແບບນັ້ນໂລດ ໝູ່ຈະເວົ້າເຍາະໆນະ. ເອົາແບບນີ້ໄດ້ບໍ່? ມັດແໜ້ນໄດ້ບໍ່? ຫິ່ງເຮົາ ຍັງບໍ່ຫິ່ງບໍ່ນີ້? ຜູ້ຊອຍນີ້ກະເນາະ ໂຕແພັກບໍ່? ໂຕແພັກ. ຖົງ 10,000 ດົງ 10,000 ດອງ 10,000 ດອງ ຂາຍເປັນເງິນຫວຽດເດ້ທ່ານຜູ້ຊົມ ໄປຂາຍໃຫ້ຄົນຫວຽດນາມ ຢູ່ຕະຫຼາດຫວຽດນາມພຸ້ນ ມັນບ້ານບ່າວຈອຍມັນຕິດກັບຫວຽດນາມ ແລ້ວເຮົາກໍໄປຂາຍຢູ່ພຸ້ນ ຢູ່ລາວ ຢູ່ຕະຫຼາດບ້ານເຮົາເອງນີ້ ມັນຫຼາຍເນາະ ໜໍ່ໄມ້ມັນບໍ່ແມ່ນແຕ່ບ້ານດຽວເອົາມາຂາຍນະ ເຂດບ້ານໃກ້ໆດຽວ ໃກ້ກັນກັບບ້ານບ່າວຈອຍນີ້ນະ ໜໍ່ໄມ້ນີ້ບໍ່ໄດ້ອຶດ ທ່ານຜູ້ຊົມ ຄຳວ່າໜໍ່ໄມ້ ຍາມແລ້ງ ເຂດເມືອງເຊໂປນຊະໄປ ວ່ານັ້ນຊະໄປ ຍາມແລ້ງກໍໄດ້ກິນ. ຄືອັນ FC ເພິ່ນວ່າໃຫ້ເຮັດໜໍ່ໄມ້ຖົງ ໜໍ່ໄມ້ຖົງ ໜໍ່ໄມ້ດອງນັ້ນ ບ້ານບ່າວຈອຍບໍ່ໄດ້ກິນດອກໜໍ່ໄມ້ແບບນັ້ນ ໄມ້ສົດເລີຍ ກິນແຕ່ໜໍ່ໄມ້ສົດ ເຂົາບໍ່ກິນໜໍ່ໄມ້ ມັນບໍ່ນິຍົມກິນ ບໍ່ຄ່ອຍ ບໍ່ເຫັນນະໃຜເຮັດ ເພາະວ່າຍາມແລ້ງກະຍັງມີໜໍ່ໄມ້ນະ ພວກໜໍ່ແໜງມັນ ກິ່ງ ເອີ້ນອີ່ຫຍັງກໍຂະແໜງບໍ ເອີ້ນຂະແໜງມັນ ແໜງມັນ ໜ້າແລ້ງກໍຍັງມີ ເພາະວ່າເຂດນີ້ມັນເປັນເຂດຊາຍແດນຕິດກັບຫວຽດ ແລ້ວມັນຊິມີຝົນ ຝົນເດືອນ 3 ກໍມີ ຝົນເດືອນ 2 ກໍມີ ມັນອອກຕະຫຼອດ ແລ້ວກໍພວກດິນມັນຊຸ່ມ ວ່າງ່າຍຊະໄປ ຄືວ່າໜໍ່ໄມ້ນີ້ອອກຕະຫຼອດ ຕະຫຼອດແລ້ງຕະຫຼອດຝົນ. ມັດເຫັນບໍ່ ມັດຫິ່ງລົງໂລດ. ໄດ້ບໍ່ແບບນີ້? ເອີ ວ່າມີຕະຫຼອດໜໍ່ໄມ້ ເຂົາບໍ່ກິນໜໍ່ໄມ້ ໜໍ່ໄມ້ຖົງ ໜໍ່ໄມ້ ໜໍ່ໄມ້ ໜໍ່ໄມ້ມັນອອກຕະຫຼອດ. ສັບມາແດ່ ໜໍ່ໃຫຍ່ນະ ໜໍ່ໃຫຍ່ບໍ່? ອຽງຂາດ ເປົ່າຂາດ ປອກຂາວງາມຄັກ. ໝົດແລ້ວບໍ່ເຮີ້ຍ? ມາສະຫຼຸບ ໄດ້ຈັກຖົງ? ເດີ ຖົງນີ້ກໍຖົງສຸດທ້າຍ. ເອີຍ ລູກເອົາໄປຂຶ້ນລົດຄາເລີຍ. ໄດ້ 11 ຖົງ. ຈັກຖົງ ນັບເບິ່ງເດີນະ. ແມ່ນບໍ່? ສອງ ສີ່ ໂອ້ຍ ແມ່ເຄິ່ງບໍ່? ຫົກ ອັນນີ້ຄືຕັ້ງບໍ່ໄດ້ລະ ແປດ 10 ຖົງ 11 ຖົງ. 11 ຖົງ. 11 ຖົງໄດ້ 100,000 ຫຼຸດຖົງໜຶ່ງ. ຫຼຸດຖົງໜຶ່ງໄປ ເຂົາເອົາຍົກບາດດຽວແມ່ນບໍ່ເຮີ້ຍ? ເອົາຍົກບາດດຽວແລ້ວຫຼຸດ. ຍົກບາດດຽວແລ້ວຫຼຸດ. ໄປລະ ໄປນັ່ງຂາຍໃນຕະຫຼາດ ແລ້ວກໍຄັນເຂົາ ກະມື້ເລີ ແບບວ່າແມ່ຄ້າມາກະຍົກ ຄັນບໍ່ໄດ້ຍົກກະນັ່ງຂາຍຍ່ອຍ ຖົງລະ 10,000 ດົງ. 10,000 ດົງກໍປະມານ 6,500 ກີບ. ຫົກບໍ່ ຫຼືເຈັດເລີຍ. ເຂົາໄລ່ເລດສູງໆແດ່ກໍ 7,000 ກີບ. 7,000. 10,000 ຕໍ່ 7,000 ກີບ ຕອນເລດເງິນ. ຄັນໄລ່ໃສ່ປີແຕ່ກ່ອນຊິບໍ່ໄດ້ຂາຍດອກ ຖົງ 10,000 ດົງ. ຖົງ 5,000 ດົງ 5,000 ດົງກໍໄດ້ 2,000 ກີບ. ແຕ່ກ່ອນຫັ້ນແຫຼະເຂົາຂາຍໄດ້. ເອີ ດຽວນີ້ເງິນເຂົາເປັນລາຄາເດ້. ເອີ ເງິນເຂົາຂຶ້ນ ດຽວນີ້ເງິນເຂົາຂຶ້ນ. ໂອເຄ ຄລິບນີ້ກໍຈົບໄວ້ສ່ຳນີ້ເນາະທ່ານຜູ້ຊົມເນາະ. ພົບກັນໃໝ່ໃນຄລິບຕໍ່ໄປທ່ານຜູ້ຊົມ. ຂໍຂອບໃຈສຳລັບການຕິດຕາມຮັບຊົມເດີ. ອາບນ້ຳອາບໄປວຽກ ອາບນ້ຳອາບໃນກິນເຂົ້າໄປວຽກຕໍ່ເດ້. ໄປວຽກຕໍ່ ມາແຕ່ວຽກພຸ້ນລະຈະພັກຜ່ອນ.